ເອົາ ສະບາຍດີນະທຸກຄົນ, ມື້ນີ້ເຮົາຊິມາໃຫ້ AI ແຕ່ງຝາໂຕນີ້ເນາະ. ດຽວຊິແອັດໄວ້ນີ້ເນາະ. ດຽວເຮົາຊິຖ່າຍເອົາໂຕນີ້ແລະເຂົ້າໃຫ້ AI ແຕ່ງໃຫ້ເນາະ. ດຽວມາເບິ່ງນຳກັນວ່າມັນຊິອອກມາເປັນສະພາບຈັ່ງໃດ. ກ່ອນອື່ນເຮົາກະເຂົ້າໄປທີ່ແອັບ Gemini ເນາະ, ເປັນແອັບ AI. ເຮົາກະເຂົ້າໄປເລືອກຮູບເນາະ ທີ່ເຮົາຕ້ອງການໃຫ້ຕົບແຕ່ງ. ເລືອກຮູບແລ້ວເຮົາກະເພີ່ມຂຶ້ນມາ ແລ້ວກະພິມເອົາເນາະ. ແຕ່ວ່າຂ້ອຍກະຊິບໍ່ພິມເນາະ ເພາະວ່າຂ້ອຍບໍ່ຖະໜັດ. ບາງໂຕເຮົາພິມໄດ້ຢູ່ ແຕ່ວ່າບາງຄຳເຮົາກະບໍ່ຮູ້ຫັ້ນນະ. ກໍເລີຍເວົ້າເອົາ. ຫຼັງຈາກເວົ້າແລ້ວ ເຮົາກໍສົ່ງລົງໄປ ແລະ AI ມັນກໍປະມວນຜົນ ແລ້ວມັນກໍແຕ່ງຮູບໃຫ້ນະ. ຖ້າແປັບໜຶ່ງ ດຽວມັນແຕ່ງໃຫ້. ອ້າວ ໄດ້ແລ້ວ ຮູບກໍອອກມາປະມານນີ້ເນາະ. ແລ້ວເຮົາຢາກໄດ້ຮູບພາບ ຕ້ອງການຮູບພາບແບບໃດ ເຮົາກໍພິມອີກບາດໜຶ່ງເນາະ ເພື່ອວ່າເຮົາຊິໄດ້ຮູບພາບຕາມທີ່ເຮົາຕ້ອງການ ເຮົາມັກແບບໃດ. ບອກມັນແຕ່ງເພີ່ມເຕີມກໍໄດ້ເນາະ. ແລ້ວຂ້ອຍກໍເວົ້າອີກບາດໜຶ່ງ ລອງແຕ່ງອີກຮູບໜຶ່ງເນາະ ໃຫ້ມັນແຕ່ງອີກຮູບໜຶ່ງ ແລ້ວເຮົາກໍສົ່ງລົງໄປອີກບາດໜຶ່ງ. ຖ້າແປັບໜຶ່ງ ມັນຂຶ້ນກັບສັນຍານເນາະ ສັນຍານໄວມັນກໍແລ້ວໄວ. ຮູບກໍອອກມາກໍປະມານນີ້ເນາະ ມັນໃສ່ຫີນອ່ອນ ໃສ່ລາຍຫີນອ່ອນ ໃສ່ຫີນກາງເນາະ ກໍງາມ. ແນວໃດ ຜ່ານຢູ່ບໍ່? ສຳລັບໃຜອອກແບບບໍ່ໄດ້ເນາະ ກະສົ່ງຮູບໃຫ້ AI ແຕ່ງໃຫ້ ຫາໃຫ້ກະໄດ້ເນາະ. ໂອເຄ.